ສະບາຍດີພີ່ນ້ອງໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບກັນຄືເກົ່າເດີພີ່ນ້ອງເດີ. ນີ້ຊິພາທຸກຄົນມາເບິ່ງພືດຜົນທາງກະເສດພີ່ນ້ອງ, ພືດຜົນຕາມລະດູການເດີພີ່ນ້ອງເດີ. ຜົນລະໄມ້ຍອດຮິດໃນຊ່ວງນີ້ພີ່ນ້ອງ, ອັນນັ້ນກໍຄືໝາກມ່ວງບ້ານເຮົາເດີພີ່ນ້ອງເດີ, ໝາກມ່ວງເນາະ. ໝາກມ່ວງກໍປີນີ້ກໍດົກ ດົກປີນີ້ເນາະ, ກຳລັງສຸກເລີ່ມເລີຍພີ່ນ້ອງ. ໂຕສຸກກໍໄດ້ກິນແລ້ວເດີພີ່ນ້ອງເດີ. ບາງໜ່ວຍກໍກຳລັງເລີ່ມຢູ່ພີ່ນ້ອງ, ສຸກຄາຕົ້ນເນາະ. ອັນນີ້ກໍໝາກມ່ວງ ຈັກຊື່ແນວໃດພີ່ນ້ອງ, ບໍ່ຮູ້ຈັກຊື່ມັນເດີ. ໝາກມ່ວງກໍໄດ້ ມີຫຼາຍຊະນິດອີ່ຫຼີເນາະ, ເປືອກບາງ ເປືອກໜາ ຊີ້ນນ້ອຍ ຊີ້ນຫຼາຍ ມີໝົດພີ່ນ້ອງ, ບໍ່ຮູ້ຈັກຊື່ມັນເນາະ, ຈັກຕັ້ງຊື່ວ່າແນວໃດ. ໂຕນີ້ນີ້ພໍຮູ້ຢູ່ເນາະພີ່ນ້ອງເນາະ. ນີ້ຄືໝາກມ່ວງມັນພີ່ນ້ອງ, ໝາກມ່ວງຂຽວສະເຫວີຍເດີພີ່ນ້ອງເດີ. ໝາກໂຕນີ້ໝາກມ່ວງຂຽວສະເຫວີຍເນາະ, ນີ້ບໍ່ ໝາກກຳລັງງາມໆເລີຍນີ້, ສວຍໆງາມໆເລີຍພີ່ນ້ອງນີ້. ໝາກບັກໃຫຍ່ໆເນາະ, ສອງໜ່ວຍໂລ ສາມໜ່ວຍຕໍ່ໂລໜຶ່ງເນາະພີ່ນ້ອງເນາະ. ປີນີ້ກໍດົກ ດົກໝາກມ່ວງ ຊ່ຳຊິກິນພີ່ນ້ອງ. ໝາກມ່ວງ ກສ ແມ່ນບໍ່ຢາກປານໃດແລ້ວພີ່ນ້ອງເອີຍ, ໝາກມ່ວງ ກສ ເນາະ ຫຼາຍໆ. ໝາກມ່ວງໄຂ່ກໍພໍໄດ້ກິນເນາະພີ່ນ້ອງເນາະ, ແຕ່ວ່າທາງພາສາໄທຈັກເຂົາເອີ້ນໝາກຫຍັງເນາະ, ໝາກມ່ວງຫຍັງເນາະ, ໝາກມ່ວງໄຂ່ເດີພີ່ນ້ອງເດີ, ໝາກມ່ວງໜ່ວຍມົນໆນັ້ນເນາະ. ນັ້ນ ມີໝາກລຳໄຍກໍກຳລັງໝາກເນາະພີ່ນ້ອງ, ກຳລັງໃຫຍ່. ປີນີ້ລຳໄຍກໍບໍ່ດົກພໍປານໃດເນາະພີ່ນ້ອງເນາະ, ແຕ່ວ່າພໍໄດ້ກິນຢູ່. ຢູ່ໃນເຮືອນນີ້ກໍສາມສີ່ກົກເນາະ, ພໍໄດ້ກິນຢູ່ເດີເນາະພີ່ນ້ອງເນາະ. ໝາກລຳໄຍ ນີ້ໝາກມ່ວງນີ້ ຫວານໆ ພີ່ນ້ອງ, ໝາກມ່ວງນີ້ເນາະ ຫອມໆເດີພີ່ນ້ອງເດີ. ແລ້ວກໍມີໝາກມີນຳພີ່ນ້ອງ, ນີ້ໝາກມີກໍກຳລັງດົກ, ໝາກມີກໍສຸກຫຼາຍແລ້ວພີ່ນ້ອງ, ແຕ່ກໍບໍ່ໄດ້ກິນມັນເນາະ, ບໍ່ຢາກພໍປານໃດເນາະພີ່ນ້ອງເດີ. ໝາກມີເນາະ, ໝາກຂະໜູນນີ້ພີ່ນ້ອງເຫັນບໍ່, ດົກໆເນາະ ໝາກມີກໍໄດ້. ມາຮອດນີ້ກໍຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຊ່ວຍກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈເນາະ. ຂອບໃຈຫຼາຍໆ, ບາຍບາຍ, ພົບກັນຄລິບໜ້າ.